ກັງວົນແມ່ນຫ່ວງໃຍຜູກພັນອາໄລອາວອນບໍ່ຫຼຸດພົ້ນ ເລີ່ມມາເກີດອີກກໍແບບນີ້. ເຂົາຢາກຫຼຸດພົ້ນ ເຂົາຢາກປະລິນິບພານ ເຂົາບໍ່ມາກັງວົນແລ້ວເລື່ອງເຫຼົ່ານີ້ ບໍ່ໄປຫວັງຢ່າງນັ້ນນີ້ນັ້ນ ແມ່ນບໍ່? ອື່ນນັ້ນລະ. ດັ່ງນັ້ນ ເຮົາເລື່ອງເຫຼົ່ານີ້ມັນເລື່ອງ ຖ້າເທົ່າກັບການປະລິນິບພານ ມັນບໍ່ມີສາລະເລີຍອື່ນມາຫ່ວງຍາມາຫຍັງ ແລ້ວພວກເຮົາກໍຍັງຕ້ອງເກີດອີກ. ຈຸດນີ້ປ່ອຍວາງໄປເລີຍ. ດັ່ງນັ້ນ ການໃຫ້ກໍແມ່ນການສະຫຼະປ່ອຍຂາດຈາກຕົວເຮົາ ກໍຕ້ອງຕາຍ ຕົວເຮົາກໍຕ້ອງປ່ອຍ ຈະໄປກັງວົນຫຍັງກັບຄົນອື່ນ ຄົນນັ້ນຄົນນີ້. ສັດໂລກເປັນໄປຕາມກຳນີ້ແມ່ນຄວາມຮູ້ທີ່ໂຍມຍັງບໍ່ໄດ້ໄປ ເພາະບໍ່ໄດ້ໄປກໍມີແຕ່ຄວາມຮູ້ເກົ່າ ກໍມຸ່ງຢູ່ແຕ່ອັນນີ້ ຈົ່ມຢູ່ແຕ່ອັນນີ້. ພະພຸດທະເຈົ້າເລີຍບອກວ່າຄຸນທຳຂອງບັນລຸພາສະກອກ ຫຼື ສະມະນະພຣາມອື່ນໆທີ່ສອນມາ ມັນພຽງແຕ່ນ້ຳສອງສາມຢອດ ແຕ່ຄຸນທຳ ແລະ ປະໂຫຍດທີ່ເຮົາຈະໄດ້ຮັບໃນທຳວິໄນມັນເຫື່ອງນຳໃນມະຫາສະໝຸດມັນໃຫຍ່ຫຼາຍ.